ສຸດຍອດເລີຍ. ສະບາຍດີ ມາພົບກັນໃນສຳລັບຄລິບນີ້ເນາະ ຂ້າພະເຈົ້າຊິມາເຮັດແກງສົ້ມປາຄໍ່ໃສ່ໄຂ່ມົດສົ້ມເນາະ ເຊິ່ງວິທີການ ຫຼືວ່າການເຮັດຊິເປັນໄປແບບໃດນັ້ນເນາະ ເຊີນທຸກທ່ານຕິດຕາມຮັບຊົມໄດ້ເລີຍເນາະ ໃນຄລິບນີ້. ຂັ້ນຕອນນີ້ເຮົາຊິລ້າງປາຄໍ່ກ່ອນ. ອັນນີ້ເຮົາຊື້ປາຄໍ່ມາຄົວແລ້ວ ເຫຼືອແຕ່ເຮົາຊິລ້າງປາຄໍ່. ອັນນີ້ເນາະ ນີ້ຄືປາຄໍ່ ປາຄໍ່ທີ່ເຮົາຕຽມມາເພື່ອຊິເຮັດແກງສົ້ມປາຄໍ່ເນາະ. ນີ້ຄືໄຂ່ມົດສົ້ມ ນີ້ຄືໄຂ່ມົດສົ້ມ ໃຫຍ່ເນາະ ແຕ່ແຊບ. ໂອເຄເນາະ ສິ່ງທີ່ເຮົາຊິກຽມຄືມີຫົວສີໄຄເນາະ ຫົວສີໄຄກັບຜັກອີ່ຕູ່ ແລ້ວອັນນີ້ເຮົາຊິຊອຍຂ່າເນາະ ຊອຍຂ່າໃສ່. ໃສ່ຫຼາຍມັນກະຊິມີລົດຊາດຂົມເນາະ ສະນັ້ນເຮົາຊິໃສ່ພໍປະມານ. ສ່ຳນີ້ພໍລະ. ແລ້ວກະຊິມີ ມີຫົວຜັກບົ່ວແດງເນາະ ຫົວຜັກບົ່ວແດງນີ້ເຮົາຊິເອົາຈີ່ແລ້ວຄ່ອຍຕຳໃສ່ເນາະ ຫົວຜັກບົ່ວແດງກັບກະທຽມ. ກະທຽມເນາະ ກະທຽມນີ້ເຮົາກະຊິຈີ່ຄືກັນ ແລ້ວກະຊິມີໝາກເຜັດເນາະ ໝາກເຜັດນີ້ຈີ່ຕຳໃສ່ເອົາເນາະ ປະມານ ແລ້ວແຕ່ຄວາມມັກເນາະ ຜູ້ໃດມັກເຜັດຫຼາຍກະໃສ່ຫຼາຍ ຜູ້ໃດມັກເຜັດທຳມະດາກະໃສ່ທຳມະດາ. ສ່ວນໂຕນີ້ເຮົາຊິຈີ່ ແລ້ວໂຕນີ້ເຮົາຊິໃສ່ກັບແກງເລີຍເນາະ ແລ້ວກະມີໃບຂີ້ຫູດເນາະ ມີໃບຂີ້ຫູດ. ໂອເຄ ໂອເຄເນາະ ຕອນນີ້ເຮົາກະຊິມາໃສ່ນ້ຳເນາະ ໃສ່ນ້ຳ ນ້ຳນີ້ເຮົາຊິໃສ່ພໍປະມານເນາະ ເຮົາຊິໃສ່ປະມານໝ່ອງ ປະມານໝ່ອງຖ້ວຍໜຶ່ງ ໃສ່ຖ້ວຍໜຶ່ງພໍລະ. ແລ້ວກະເປີດໄຟໄປ ເປີດເຕົາລໍຖ້າເນາະ. ເຄື່ອງທີ່ເຮົາຊິໃສ່ຕອນນີ້ກະຊິມີ ໃສ່ມະຂາມປຽກເນາະ ເພື່ອມັນສົ້ມ ແລ້ວກະຊິມີຂ່າ ມີໃບຂີ້ຫູດເນາະ ມີຜັກອີ່ຕູ່ ແລ້ວກະຫົວສີໄຄເນາະ. ຕອນນີ້ເຮົາກະເອົາປາລ້າງມາລຽບຮ້ອຍເນາະ ລ້າງມາລຽບຮ້ອຍແລ້ວກະຫັນໃຫ້ເປັນຕ່ອນ ເພື່ອເປັນຕ່ອນ ເພື່ອໃຫ້ຊິແກງເນາະ ແລ້ວແຕ່ມັກຕ່ອນໃຫຍ່ຕ່ອນນ້ອຍເດີ ອັນນີ້ເດີ ສາມາດຫັນໄດ້ຕາມຄວາມມັກເນາະ. ສຳລັບຫົວນີ້ເຮົາຊິຜ່າເຄິ່ງເລີຍ. ຫັນແລ້ວ ແລ້ວກໍເອົາໃສ່ໃນໝໍ້ໄວ້ຖ້າເນາະ ລໍຖ້ານ້ຳເດືອດຄ່ອຍໃສ່. ໂອເຄ ຕອນນີ້ນ້ຳຟົດແລ້ວເນາະ ນ້ຳເດືອດແລ້ວ ພ້ອມຊິໃສ່ປາຄໍ່ໃສ່ແລ້ວເນາະ. ເຮົາກໍນຳເອົາປາຄໍ່ທີ່ເຮົາໄດ້ຕຽມມາໄວ້ຮຽບຮ້ອຍ ໃສ່ເລີຍ. ໂອເຄ ຫຼັງຈາກນັ້ນເຮົາກໍໃສ່ຂະໜໍ່ເນາະ ໃສ່ເຂົ້າໄປ. ຖ້າໃຜມັກໃສ່ແປ້ງນົວ ຫຼືວ່ານັ້ນກໍໃສ່ໄດ້ເນາະ ແຕ່ສຳລັບເຮົາຊິໃສ່ແຕ່ຂະໜໍ່ ແລ້ວກໍໃສ່ເກືອເນາະ. ໃສ່ເກືອໜ້ອຍໜຶ່ງ ແລ້ວກະໃສ່ນ້ຳຕານເນາະ ເພື່ອຄວາມຫວານໜ້ອຍໜຶ່ງ. ໂອເຄເນາະ ໃສ່ນ້ຳຕານເຂົ້າໄປ. ນີ້ຈີ່ຫົວຜັກບົ່ວແດງ ແລ້ວກະໝາກເຜັດ ແລ້ວກະຫົວທຽມເນາະ ໄວ້ຈັກໜ້ອຍຕຳໃສ່. ກິ່ນຫອມເລີຍເນາະ. ໂອເຄເນາະ ຫຼັງຈາກທີ່ວ່າເຮົາຈີ່ໄດ້ໝາກເຜັດແລ້ວ ເຮົາກໍກຽມມາຕຳເນາະ ກຽມຕຳ ພ້ອມກັບກະທຽມ ແລ້ວກໍຫອມບົ່ວແດງເນາະ ທີ່ເຮົາໄດ້ຈີ່ໃຫ້ມັນມີກິ່ນຫອມເນາະ. ຖ້າບາງຄົນບໍ່ມັກຈີ່ກໍສາມາດໃສ່ດິບໄດ້ເລີຍເນາະ ແຕ່ວ່າເຮົາຊິຈີ່ເພື່ອຕຳ ເພື່ອໃຫ້ມັນມີກິ່ນທີ່ວ່າຫອມກວ່າເກົ່າເນາະ. ໂອເຄ ຫຼັງຈາກນັ້ນກໍໃສ່ເກືອໃສ່ໜ້ອຍໜຶ່ງເນາະ ເກືອໃສ່ໜ້ອຍໜຶ່ງໃຫ້ມັນຕຳແລບດີ. ກິ່ນນີ້ຫອມສຸດຍອດເລີຍ ກິ່ນຫອມຂອງຫົວຜັກບົ່ວແດງເນາະ. ໂອເຄ ຕຳພໍປະມານເນາະ ສ່ຳນີ້ເນາະ. ຕຳກຽມໄວ້ເພື່ອເຮົາຊິ ນ້ຳມັນເດືອດແລ້ວເນາະ ເຮົາໃສ່ປາໃສ່ແລ້ວ ນ້ຳມັນເດືອດແລ້ວ ເຮົາກໍເອົາໄຂ່ມົດສົ້ມເນາະ ອັນນີ້ຄືໄຂ່ມົດສົ້ມທີ່ເຮົາຕຽມໄວ້ ໃສ່ລົງໄປ. ຫຼາຍເຕີບເນາະ ຊົງຄືຊິອີ່ມໄຂ່ມົດສົ້ມ. ພະຍາຍາມເຮັດໃຫ້ມັນລົງກັບນ້ຳເນາະ ເພື່ອມັນຊິໄດ້ສຸກໄວ. ຈາກນັ້ນກໍປົກຝາໝໍ້ໄວ້. ເຮົາຊິໃສ່ໝາກເລັ່ນນ້ອຍເນາະ ອັນນີ້ໝາກເລັ່ນນ້ອຍເພື່ອເພີ່ມລົດຊາດຄວາມສົ້ມໄປອີກໜ້ອຍໜຶ່ງ. ໂອເຄ ຫຼັງຈາກທີ່ມັນເດືອດດົນແລ້ວເນາະ ຫຼັງຈາກທີ່ໄຂ່ມົດສົ້ມມັນສຸກແລ້ວ ເຮົາກໍຊິຊີມລົດຊາດເນາະ ຊີມລົດຊາດວ່າມັນໄດ້ບໍ່ ແລ້ວເຮົາກໍຊິໃສ່ນີ້ເນາະ ໃສ່ຫົວຜັກບົ່ວກັບຫົວກະທຽມທີ່ເຮົາກຽມໄວ້ ໃສ່ເຂົ້າໄປ. ຄົນເນາະ ໃຫ້ມັນທົ່ວ. ຫຼັງຈາກນັ້ນກໍຊີມວ່າລົດຊາດມັນໄດ້ບໍ່ ຄັນບໍ່ໄດ້ກໍ ເຮົາກໍຊິໃສ່ປາແດກເນາະ ໃສ່ປາແດກໜ້ອຍໜຶ່ງ ເພື່ອກິ່ນຫອມ. ນີ້ຄືປາແດກເນາະ. ປະມານສ່ຳນີ້ເນາະ. ແລ້ວແຕ່ຜູ້ມັກ ຖ້າຄົນມັກຫຼາຍກໍໃສ່ຫຼາຍ ແຕ່ສຳລັບເຮົາໃສ່ພໍມັນມີລົດຊາດເນາະ. ເຮົາກໍຊິເຕີມນ້ຳປາໃສ່ເນາະ ເຕີມນ້ຳປາໃສ່ໜ້ອຍໜຶ່ງ ເພື່ອມັນຫອມອີກ. ຫຼັງຈາກນັ້ນກໍໃສ່ຫອມເນາະ ໃສ່ຫອມທີ່ເຮົາຕຽມໄວ້ເນາະ ໃສ່ລົງໄປ. ຖືວ່າພ້ອມທີ່ຈະຮັບປະທານແລ້ວເນາະ. ລົດຊາດນີ້ສຸດຍອດເລີຍ ສົ້ມແບບຈືດໆແດ່ ຫອມປາແດກ ນ້ຳປາ ແລ້ວກະນົວເນາະ ແຊບຂະໜາດ. ໂອເຄເນາະ ຖືວ່າພ້ອມທີ່ຈະຮັບເສີບ ແລະ ຮັບປະທານໄດ້ເລີຍ. ຕອນນີ້ເນາະ ເຮົາກໍຊິມາຕັກໃສ່ຖ້ວຍເນາະ ໃສ່ຖ້ວຍພ້ອມທີ່ຈະຮັບປະທານເລີຍ. ນີ້ເນາະ ຕອນສຸດຍອດເລີຍ. ໄຂ່ມົດສົ້ມເນາະ. ໂອເຄ. ນີ້ເນາະ ຄືໂສມໜ້າຂອງແກງສົ້ມປາຄໍ່ ແກງປາຄໍ່ໃສ່ມົດສົ້ມເນາະ ຫຼືວ່າແກງສົ້ມປາຄໍ່. ເປັນຕາແຊບເນາະ ພ້ອມທີ່ຈະຮັບປະທານແລ້ວເນາະ. ນີ້ແກງປາ ສ່ວນອັນນີ້ເປັນເມນູເພີ່ມເນາະ ແກງຜັກຫວານໃສ່ຊີ້ນໝູ ແລ້ວກະລວກຜັກ ແລ້ວກະມີຂົ້ວຜັກອີກເນາະ. ແຕ່ເມນູເດັດເຮົາຄືແກງປາຄໍ່ໃສ່ໄຂ່ມົດສົ້ມເນາະ. ລົດຊາດນີ້ແຊບຂະໜາດເລີຍ. ຊິມດູ ຕອນໃຫຍ່. ກິນກັບເຂົ້າຈ້າວເນາະ ເຂົ້າຈ້າວຮ້ອນໆ. ຄົນລະຕອນເລີຍ. ໂອ້ ແຊບຫຼາຍ. ສົດນ້ຳແກງ. ແຊບ. ຕັ້ງແຕ່ເກີດມາບໍ່ເຄີຍກິນ. ສຳລັບຜູ້ໃດ ຫຼືວ່າທ່ານໃດທີ່ວ່າສົນໃຈ ຫຼືວ່າມັກກິນໃນແບບນີ້ເນາະ ກໍສາມາດທົດລອງເຮັດໄດ້ເນາະ. ເປັນວິທີແບບງ່າຍໆ ແບບວ່າເຮົາກິນແບບວິຖີຊີວິດບ້ານໆເນາະ. ສາມາດຫາປາໄດ້ມາ ແລ້ວກໍແກງໃສ່ໄຂ່ມົດສົ້ມເນາະ. ໄປຫາໄຂ່ມົດສົ້ມມາ ແລ້ວກໍເອົາມາແກງໃສ່ແບບນີ້ກິນ. ແລ້ວທ່ານໃດເນາະທີ່ເຂົ້າມາຮັບຊົມຄລິບນີ້ແລ້ວ ກໍຢ່າລືມກົດໄລ ກົດແຊ ຫຼືວ່າກົດ Subscribe ຂ້າພະເຈົ້ານຳເນາະ. ເອົາໄວ້ໂອກາດໜ້າມີເວລາ ຫຼືວ່າມີເມນູເດັດໆໃດທີ່ຢາກມາເຮັດໃຫ້ເບິ່ງ ຫຼືວ່າຢາກໃຫ້ເຮັດເມນູໃດ ກໍສາມາດຄອມເມັນກັນໄດ້ໃນໃຕ້ຄອມເມັນເນາະ ໃຕ້ຄລິບເນາະ. ກະຊິມີເທົ່ານັ້ນ.